ເຄເນາະທຸກຄົນ, ມື້ນີ້ແອດກໍຊິມາແນະນຳເວັບທີ່ສາມາດສ້າງລາຍໄດ້ໃຫ້ເຮົາທຸກມື້ ທຸກມື້ ມື້ລະ 5 ບາດເນາະ. ໂອເຄ ດຽວວິທີການລົງທະບຽນນີ້ແອດຈະແປະລິ້ງໄວ້ລ່າງຄລິບເດີ. ຂັ້ນຕອນແລກ ຫຼັງຈາກທີ່ເຮົາກົດເຂົ້າມາໃນໜ້າເວັບນີ້ແລ້ວແມ່ນບໍ່, ກົດເຂົ້າມາຈາກໃນລິ້ງທີ່ແອດປະໄວ້ ມັນກໍຈະຂຶ້ນໜ້າແບບນີ້ເລີຍ. ໃຫ້ເຮົາໃສ່ເບີເຮົານີ້ ເຮົາໃສ່ໄປ 20 ແລ້ວກໍຕາມດ້ວຍເບີເຮົາໄປເລີຍ. ແລ້ວໃສ່ລະຫັດຜ່ານ, ລະຫັດຜ່ານນີ້ໃສ່ຕາມໃຈເຮົາເລີຍ ແຕ່ຂໍໃຫ້ຈື່ເດີ. ຫຼັງຈາກນັ້ນກົດລົງທະບຽນເນາະ. ຫຼັງຈາກກົດລົງທະບຽນແລ້ວ ອັນໂຕຊ່ອງສາມນີ້ບໍ່ຕ້ອງໄປປ່ຽນແປງຫຍັງມັນເລີຍເດີ, ໂຕນີ້ຫ້າມປ່ຽນແປງ. ຄັນບໍ່ມີນີ້ໃຫ້ຂຽນໃສ່ຕາມນີ້ເລີຍ, ຄັນບໍ່ມີຂຽນໃສ່ຕາມນີ້ເລີຍ. ໂອເຄ ດຽວແອດຂໍເຂົ້າສູ່ລະບົບກ່ອນ. ໂອເຄເນາະ, ແລ້ວວິທີການສ້າງລາຍໄດ້ນີ້ແມ່ນໃຫ້ເຮົາກົດເຂົ້າສູ່ລະບົບນີ້ ກົດເຂົ້າໄປ ໃຫ້ເຮົາເລື່ອນລົງມາ ກໍຈະເຫັນການເຂົ້າສູ່ລະບົບວັນນີ້. ແຕ່ໂຕນີ້ແອດກົດຮັບໄປແລ້ວ ຮອດວັນທີ 3 ແລ້ວ ແອດໄດ້ປະມານ 20 ບາດເຂົ້າບັນຊີແລ້ວ. ໂຕນີ້ກະຖ້າ 7 ມື້, 7 ມື້ນີ້ເຮົາຊິໄດ້ເພີ່ມອີກ 30 ບາດ ແລະ 10 ມື້ເຮົານີ້ຊິໄດ້ເພີ່ມອີກ 100 ບາດ, 15 ມື້ເຮົາຊິໄດ້ 200 ບາດ 30 ມື້ເຮົາໄດ້ 500 ບາດ. ໂອເຄ ເງິນໂຕນີ້ນີ້ໜ້າຈະຕິດເທີນ ໃຫ້ເຮົານີ້ໃຫ້ໄປລົງທຶນ ເອົາເງິນໂຕນີ້ໄປລົງທຶນເດີ. ເຂົ້າໄປຄວາມມັ່ງຄັ່ງ ໃຫ້ເຮົາກົດເຂົ້າໄປ ໃຫ້ເຮົາເລືອກນີ້. ຫຼັງຈາກ ຄັນຜູ້ໃດຊິຊື້ນະ ໃຫ້ເຮົາເລືອກຊື້ໂຕ 500 ໂອເຄເນາະ, ໃຫ້ເຮົາເລືອກຊື້ໂຕ 500 ບາດນີ້ ແລ້ວເຮົາຊິໄດ້ມື້ລະ 34 ບາດ ກະຕົກ 3 ມື້ນີ້ເຮົາກໍຈະໄດ້ຢູ່ປະມານ 100 ປາຍບາດເນາະ. ໂອເຄ ແລ້ວວິທີການເພີ່ມບັນຊີທະນາຄານນີ້ແມ່ນແອດຈະມາສອນເລີຍເດີ. ໂຕນີ້ແອດຫາກະໄດ້ຮັບເງິນໄປນີ້ ຫາກະໄດ້ຮັບເງິນໄປ 20 ບາດ, ເຮົາຊິໄດ້ທຸກມື້ ມື້ລະ 5 ບາດ ກະສະສົມກັນໄປ. ໂອເຄ ແລ້ວວິທີການເຕີມເງິນນີ້ມີແຕ່ເຮົາກົດເຕີມເງິນ ແລ້ວເລືອກຈຳນວນເງິນທີ່ເຕີມ. ມັນຊິມີຊ່ອງທາງຈ່າຍຜ່ານ ໜ້າຈະຈ່າຍຜ່ານ QR code ນີ້ແຫຼະ. ໃຫ້ເຮົາເລືອກຊ່ອງທາງການຈ່າຍ ຫຼືວ່າຈ່າຍເປັນ USDT. ແລ້ວວິທີການຖອນເງິນນີ້ ເຮົາກົດເຂົ້າໄປທີ່ຖອນເງິນ. ຕອນແລກມັນຊິບໍ່ມີບັນຊີຢູ່ນີ້ເລີຍ ອັນນີ້ ໃຫ້ເຮົາເລືອກວ່າເຮົາຊິຖອນຜ່ານທະນາຄານໃດ. ຖ້າຜູ້ໃດບໍ່ມີທະນາຄານໃຫ້ຖອນນີ້ ແມ່ນທັກມາຫາແອດເດີ ດຽວແອດຈະຖອນໃຫ້. ໂອເຄ ຫຼັງຈາກຖອນແລ້ວແມ່ນບໍ່ ກະແຈ້ງແອດມາ ດຽວແອດຈະກວດສອບເບິ່ງວ່າໄດ້ຖອນ ແລະ ໄດ້ເງິນເຂົ້າແທ້ບໍ່ຂອງສະມາຊິກຂອງແອດນີ້. ຄັນຖອນເງິນເຂົ້າແລ້ວ ດຽວແອດຈະແລກປ່ຽນເປັນເງິນກີບ ແລ້ວແອດຈະຊິໂອນເງິນເຂົ້າທະນາຄານໃຫ້ເລີຍ. ໂອເຄ ແລ້ວກະບໍ່ມີຫຍັງຫຼາຍແລ້ວ ແອດກໍຂໍຕົວລາໄປກ່ອນ.